ແບບນີ້ເນາະ. ຕອນນີ້ເຮົາກຳລັງເຮັດໄຂ່ປຸງພີ່ນ້ອງ ໄຂ່ປຸງ ຫຼືວ່າໄຂ່ ທາງໄທເຂົາເອີ້ນຫຍັງ ໄຂ່ຊົງເຄື່ອງບໍ ໄຂ່ຊົງເຄື່ອງ ໄຂ່ຕຸນເນາະ. ເຮັດໄວ້ກິນ ເຮັດໃຫ້ລອຍໄວ້ກິນ ອັນ ຍາມມື້ເຊົ້າ ອັນ ມັນເຮັດກິນບໍ່ຢາກທັນນະ ອີລອຍໄປໂຮງຮຽນ ເລີ່ມໃຫ້ໄປໂຮງຮຽນອີກແລ້ວ ຄູສັ່ງມາວ່າໃຫ້ໄປໂຮງຮຽນນີ້ ຂາດໂຮງຮຽນຫຼາຍ ຈົນຊິພໍເດືອນ. ສະບາຍດີຈ້າ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີຕອນຄ່ຳ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຫວານຊື່ນເດີພີ່ນ້ອງ. ບໍ່ໄດ້ລົງຄລິບສອງມື້ເນາະ. ເຮັດໄຂ່ໄວ້ກິນ ເຮັດກະເຮັດຫຼາຍເຕີບຢູ່ເນາະ 10 ກວ່າໜ່ວຍ 15 ໜ່ວຍ. ບ່າວຕົ້ນວ່າມັນຫຼາຍໂພດ ເຜື່ອໄວ້ກິນຈັກສາມມື້ ໃສ່ຕູ້ໄວ້. ໄປຊື້ເຂົ້າກະໜ່ວຍອັນ ໜ່ວຍຈັກພັນວະ ໜ່ວຍ 4000 5000 ພຸ້ນເດ. ເຮັດກິນເອງ ມັກລົດຊາດໃດກະເຮັດເອົາເນາະ ມັກເຄັມມັກຈາງ. ແຕ່ກາບໄຂ່ເຮົາພັດບໍ່ໄດ້ເກັບໄວ້ເນາະ ເວລາເຮົາທອດໄຂ່ນະ ມັນຊິເຫຼືອເດ້ນີ້. ຮະ? ເພື່ອເຮົາໃສ່ນ້ຳອີກເດ້. ໃສ່ຖົງຢາງຫັ້ນເດ້. ລົມເຢັນອີ່ຫຼີ. ອາກາດມື້ນີ້ໜາວໜາວພີ່ນ້ອງ ຝົນຕົກມື້ນັ້ນເນາະ ຝົນຕົກແລ້ວກະລົມ ບາດນີ້ຊ້ຳຊິເຢັນເຂົ້າກັນ. ແຕ່ກີ້ວ່າຊິເມືອບ້ານໄດ໋ ມື້ນີ້ເມືອຊິມປີ້ງຍ່າງສາວວັນ ແຕ່ບ່າວຕົ້ນເອົາລົດໄປ ບ່າວຕົ້ນບໍ່ຢູ່ ກະເລີຍວ່າມື້ອື່ນຈັ່ງຊິເມືອ. ເຈົ້າໄປຢູ່ມື້ອື່ນ? ຫຶ? ວ່າຢາກໄປຢູ່. ເຈົ້າໄປບໍ່? ໄປນຳກັນຊະ ຂ້ອຍເມືອສົ່ງເຈົ້າ. ອີລອຍໄດ້ສາຂາດໂຮງຮຽນອີກແລ້ວເນາະ. ຫາກະເຂົ້າສອງມື້ຊິຂາດອີກແລ້ວອີລອຍນະ. ຫຼືວ່າໃຫ້ອີລອຍເຂົ້າໂຮງຮຽນບໍ່? ຢູ່ນຳຍາຍຮິບ. ເລີກມາ ແຕ່ບາງເທື່ອກໍບໍ່ໄດ້ເມືອ. ໂອ້ ເຈັບທ້ອງ ກະເພາະຂຶ້ນ ສອງສາມມື້ນີ້ນະ ມີແຕ່ກະເພາະຂຶ້ນ. ເຂົ້າກໍຄືວ່າກິນປົກກະຕິຢູ່. ກາບນະ. ຈໍມາແຕ່ດົນໆ ເຮົາກໍໄດ້ສີ່ໜ່ວຍ. ດຽວຖ້າເບິ່ງຕອນຕໍ່ໄປພີ່ນ້ອງ. ນີ້ເຮົາກໍໃສ່ນ້ຳລົງໄປເດີພີ່ນ້ອງ. ທີ່ຈິງເຮົາໃສ່ລົງໄປແລ້ວລະ ແຕ່ລືມຖ່າຍ ທັນໜ້ອຍໜຶ່ງເນາະ ຖ່າຍແຕ່ຍັງບໍ່ທັນໃສ່ເບິດ. ໃສ່ນ້ຳແລ້ວເຮົາກໍຊິໄປປຸງ. ບາດນີ້ນ້ຳກໍໃສ່ບໍ່ໜ້ອຍບໍ່ຫຼາຍປານໃດ. ຄັນໃສ່ໜ້ອຍພັດແຂນໂພດ ໃສ່ຫຼາຍພັດແຫຼວໂພດ. ຄິດວ່າສ່ຳນີ້ພໍດີຢູ່ດອກເນາະ. ໄປ ໄປປຸງກ່ອນບາດນີ້ ຈະໄປຊື້ຢາ. ໃສ່ຫອມນຳພີ່ນ້ອງ. ອຸ້ຍ ລືມເກັບຫອມອັນນັ້ນໃສ່ຢູ່ ຫອມປ້ອມ. ບໍ່ໃສ່ກໍໄດ້ ໃສ່ແຕ່ຫອມນີ້ກໍໄດ້. ບໍ່ໃສ່ບໍ່? ແລ້ວແຕ່ ໃສ່ກໍໄດ້. ເຮົາຂີ້ຄ້ານອອກໄປເກັບ ມັນໜາວ. ໂອ້ ກໍເຈັບທ້ອງກະເພາະພີ່ນ້ອງ. ດຽວຊິໃຫ້ບ່າວຕົ້ນໄປຊື້ຢາມາໃຫ້. ກໍຄືວ່າເຂົ້າກໍກິນຕົງເວລາຢູ່. ທຳໄຂ່ຊົງເຄື່ອງໃຫ້ໜູໄງ. ໄຂ່ປຸງເຫລອ? ໃຊ່. ແມ່ ເຈົ້າຊິເປັນຄົນເຂົ້າລົນເດີ. ໂອເຄ. ສະບາຍດີປ້າລຸງກ່ອນເລັວ. ສະບາຍດີປ້າລຸງ. ເພິ່ນກຳລັງມີແກ້ມເດ້ ດຽວນີ້ເພິ່ນກິນເຂົ້າຫຼາຍ. ໄປບໍ່ມື້ອື່ນເມືອຫຼິ້ນນຳສາວວັນ? ໄປ. ແຕ່ວ່າອີຫຼອຍກໍບໍ່ໄດ້ເຂົ້າໂຮງຮຽນ ແຕ່ວ່າ ເປີດເລີກໂຮງຮຽນໃດ. ອໍ ຕອນແລງບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ຢາກເຂົ້າ. ຢ່າຟ້າວຄົນລູກ ຢ່າຟ້າວຄົນ. ອີແມ່ຊິເບິ່ງວ່າມັນໜ້ອຍມັນຫຼາຍສ່ຳໃດ ຈັກໜ້ອຍມັນຊິເຄັມ. ຢ່າຟ້າວ. ເຈົ້າຄິດວ່າຊິເຄັມຢູ່? ນີ້ໃສ່ຂະລຸນໄດ້ຈັ່ງ ແມ່ ອີຫຍັງອັນນີ້ນະ? ເວບເບິ່ງກໍໄດ້ ເວບເບິ່ງສ່ຳພໍດີ. ຊີມ. อะไรอีกนะ ชูรสไม่ต้องใส่เนาะ เพราะว่าทำให้หนูกิน. ໂອເຄ ດຽວມັນຊິເປັນໄຂ່ຫວານ. ແມ່ ຂະລຸນ. ຄົນໆ ຊະ ເລັວໆ ຄ່ະ. ແທ້ ນີ້ແລ້ວໆ ພີ່ນ້ອງ ນົວຢູ່ ເຮົາໄປຊີມແລ້ວເນາະ ເຮົາໄປເວບຊີມເບິ່ງກ່ອນ ຄັນມັນບໍ່ພໍຈັ່ງຊິຕື່ມ ແຕ່ກະໂອເຄຢູ່ຈ້າ. ດຽວຊິຮ່າຍເລີຍບາດນີ້. ວ້າວ. ນັ່ງລົງ ນັ່ງລົງ ມັນບໍ່ເຫັນນະ. ບໍ່ສົນຊື່. ລອຍ ລະວັງມັນອັນນັ້ນເດີລູກ. ຈະແມ່ນວ່າຢາກເຮັດ ເອົາເຮັດຊະ ລະວັງເປື້ອນເດີ. ຢ່າເອົາອອກນອກນີ້ເດີລູກ ມັນນະ. ຕັກເທື່ອລະຫຼາຍໆ ເຕັມບ່ວງ. ຈັບດີໆເດີ ຢ່າມັນຕົກ. ຮະ ອີຫຼອຍມັນເຮັດເປັນກໍ ບໍ່ແມ່ນມັນສອດກົ້ນບໍ່ນະ? ຮະ ບໍ່ແມ່ນ. ມັນຄືຍ້ອຍອັນນັ້ນແທ້ຊະ. ເພິ່ນຖອກບໍ່ຖືກ. ເອົາ ຄ່ອຍຕັກ. ນີ້ ເຮົາຊິບໍ່ໃສ່ເຕັມປານໃດເດີທຸກຄົນ ດຽວມັນຊິລົ້ນເບິດແລ້ວ. ດັງແມ່ໄຟ ດັງເລີຍ. ນີ້ຂ້ອຍໃຫ້ເອົາອັນນີ້ໄປຄ້າງ. ເອົາໄປຂາຍເດີ. ຂາຍໃຫ້ໃຜ? ໃຫ້ລູກກໍຢາກໃຫ້ເຮັດຂາຍ ແລ້ວກໍໄປເຈົ້າຂາຍໃຫ້ແມ່ຕິ. ອຸ້ຍ ລາວຄືໃສ່ເຕັມແທ້ລູກ. ມັນຊິເຫ່ຍ ຖອກລົງ ຖອກອອກອີກລູກ. ບ່ວງແມ່ຈົມ ເບິ່ງ ເບິ່ງ ແມ່ເຮັດໃຫ້. ນີ້ ຢ່າໃສ່ຫຼາຍລູກ ໃສ່ຫຼາຍແລ້ວມັນອັນນັ້ນ. ບ່ວງອີແມ່ຈົມມາເດ້. ເອົາຈັບໃຫ້ແມ່ເດ້. ແປັບດຽວຊິແລ້ວແລ້ວພີ່ນ້ອງ ບໍ່ພໍຮອດ 10 ນາທີ ຫາກະຮອດແຕ່ບໍ່ 5 ນາທີ. ແມ່ ພໍແລ້ວ. ໂອເຄ ປົງໄດ້ບໍ່? ໂອເຄ ຈັ່ງຊັ້ນລະລູກ. ມີຄົນເຮັດຊ່ອຍ ມັນເລີຍແລ້ວໄວ. ເອົາໄຂ່ໜ່ວຍໜຶ່ງໄດ້ຈັບໄວ້ບໍ່? ໄຂ່ຕົວບໍ່ທັນເຈາະ. ເອົາໄປໄວ້ຢູ່ຕູ້ອີກ. ໃຫ້ເອົາໄປໄວ້ ລອຍບໍ່? ພໍ່ບອກ. ພໍ່ໃຫ້ໄວ້ຢູ່ແຕະ ຢູ່ຕູ້ເຢັນພຸ້ນ. ໂອເຄ. ມັນເຫຼືອໄດ້ນີ້ພໍ່ຕົ້ນ. ໃສ່ຖົງ. ຖົງຮ້ອນຢູ່ ແຕ່ວ່າເບິດແລ້ວບໍ່ຈັກ. ເອົາໃສ່ອີກໜ້ອຍໜຶ່ງລູກ ໃສ່ອີກໜ້ອຍໜຶ່ງ. ພໍແລ້ວ. ອີກໜ້ອຍໜຶ່ງ. ໂອເຄ. ລະວັງມັນປີ້ນເດີ ຖ້າມັນປີ້ນແລ້ວມັນເຫ່ຍ. ໂອເຄ ໄດ້. ອີຫຼອຍນຶກວ່າຊິຈັບ ອີຫຼອຍນຶກວ່າຊິຈັບອັນນີ້ ພັດໄປຈັບອັນນີ້ ອີຫຼອຍລືມແລ້ວ ເລີຍດຽວມາເບິ່ງພັດ. ນີ້ ພໍດີເຕັມຊຶງນ້ອຍເຮົາ ຊຶງນ້ອຍກໍໄປຢືມໝູ່. ຢ່າເອົາມືອອກນອກເດີລູກ ມັນຊິເຫ່ຍ ຈະໃສ່ເຮືອນ ມົດຊິມາຈື. ຄືຖ່າຍຮູບມານີ້ເດີ. ມົດມັນມັກກິນໄຂ່ດິບ. ແຕ່ເຮົາ ອັນນີ້ເຮົາໄປເວບນະ ຍັງຢາກແຂນຢູ່ພີ່ນ້ອງ ເພາະວ່າເຮົາບໍ່ໄດ້ໃສ່ນ້ຳຫຼາຍປານໃດ. ຢ້ານມັນແຫຼວໂພດ. ແມ່ ເຫຼືອໃບສຸດທ້າຍແລ້ວແມ່ທຳນະ. ເບິດແລ້ວລູກ ບັດນີ້ມື້ໜ້າຈະເຮັດໃໝ່ຫຼາຍໆ ຖ້າມັນແຊບເນາະ ຖ້າມັນແຊບມື້ໜ້າຈະເຮັດຫຼາຍ ໆ. ເຮົາກໍບໍ່ໄດ້ເຮັດຂອງກິນ. ໄປລ້າງມືໄວ້. ມີແຕ່ຜ່ານຍ່າງຜ່ານໜ້າ. ລ້າງມືເດີລູກ. ໂຕທີ່ເຫຼືອເຮົາກໍຊິຮ່າຍໃສ່ຖົງຮ້ອນເນາະ ໜຶ້ງ ເພາະວ່າກາບໄຂ່ມັນບໍ່ພໍ. ນີ້ ໂຕເຕັມ ໂຕບໍ່ເຕັມ ເອົາໃສ່ອີກເນາະ ອັນນີ້. ມັນຊິບໍ່ຫຼົ່ນບໍ່? ຫຼົ່ນກໍຢ່າມັນ ໃຫ້ມັນສວດໆອອກມາເດ້ ແລ້ວແລ້ວບີກິນໂຕມັນສວດ. ພໍແລ້ວຂ້ອຍວ່າ ນີ້ມັນກໍຊິຫຼົ່ນແລ້ວນີ້ນະ ພໍມາແລ້ວມັນຊິບຸກໆໆຂຶ້ນມາເລີຍ. ໄປຫາຖົງຮ້ອນມາໄປ. ແລະໂຕທີ່ເຫຼືອເຮົາກໍຊິຮ່າຍໃສ່ຖົງຮ້ອນແບບນີ້ເນາະພີ່ນ້ອງ. ແຕ່ຄາວເຂົ້າໂຮງຮຽນນະ ຊື້ໄຂ່ປຸງກິນເວລາເລີກຮຽນຕອນທ່ຽງນະ ຊື້ເຂົ້າໄປກິນນະ ຊື້ໄຂ່ປຸງກິນ ມັກຊື້. ອັນນັ້ນ ອີແມ່ໄປຂາຍໄຂ່ປຸງຊ່ອຍແມ່ຫຼາແດ່ເດີ ແລ້ວກໍເຮັດເຂົ້າປຸງເດີ. ເວລາອັນຊື້ນະເນາະ ມັກຊື້ແນວນີ້ນະພີ່ນ້ອງ ມັນນົວເດ້ ມັນຂອນກົ້ນ ຊື້ໄຂ່ປຸງ. ກາຍໄປໂຮງຮຽນຫຼັງເກົ່າກໍຍັງແວ່ຊື້ນຳລາວຢູ່ເດ້ ແຊບ ຮ້ານແບບໃນຕຳນານແຕ່ສະໄໝຮຽນຫັ້ນນະ. ຢ່າເຮັດ ເບິ່ງ ເບິ່ງ ແມ່ເຮັດ ມັນຊິເຫ່ຍລູກ ຢ່າເຮັດ. ໂອ້ຍ ດຽວອີແມ່ຊິໃຫ້ເຮັດຂາຍດອກ ອີແມ່ຊິໃຫ້ລອຍເຮັດຂາຍຄົນດຽວໂລດ. ໂຕນັ້ນມັນງ່າຍ ໂຕນີ້ມັນຊິເຫ່ຍ. ຢ່າເຮັດໂຕນີ້ນະລູກ ບໍ່ເຮັດ ມັນຊິແລ້ວແລ້ວ ຄົນຮູ້ ພັງຄວນແມ່ຕິເຮີ້ຍ. ເອົາ ກະໂຕນີ້ລະບໍ່ເຄີຍເຮັດ. ໂອ້ຍ ມື້ໜ້າອີແມ່ຊິເຮັດຫຼາຍໆ ເຮັດໄຂ່ສາມແຕະໂລດ. ໃຫ້ເຮັດອັນໜຶ່ງກໍບໍ່ໄດ້. ໂອ້ຍ ແມ່ຊິເຮັດຫຼາຍ ໆ ເດ້ນະ. ສັ່ງໄຂ່ມາສາມແຕະ. ໃຫ້ອີລອຍຕັກ. ໃຜສັ່ງໃຫ້ສາມແຕະ? ໃຜສັ່ງໃຫ້ສາມແຕະ? ໃຜສັ່ງໄຂ່ໃຫ້ລູກ? ຢ່າເຮັດ ພໍ ຖົງອີລອຍຈັກຖົງ. ເອົາໃສ່ໃຫ້. ບໍ່ ບໍ່ເອົາ ໄດ້ຖົງຄືອີ່ຫຍັງນີ້ ໄປຍ່ອງມັນຈົນມຸ່ນ. ສຸດທ້າຍແລ້ວ ໃຫ້ແມ່ເຮັດຂາຍກະລຸກເນາະ ເຮົາເນາະ ໃສ່ນ້ຳໜ້ອຍ. ເຂົາເຈົ້າເຮັດຂາຍແຕ່ໜຶ່ງ ເຂົາເຈົ້າໄດ້ກຳໄລເທົ່າໃດໜ່ວຍ ໃສ່ນ້ຳຫຼາຍເດ້. ອັນນີ້ເຮົາໃສ່ນ້ຳໜ້ອຍແລ້ວເດ້ ມັນກະເຫຼືອໄຂ່ແຕ່ສາມຖົງນ້ອຍໆ. ກາບໄຂ່ຂອນກົ້ນ. ແລ້ວເຮົາກໍຊິເອົາໄປໜຶ້ງເລີຍພີ່ນ້ອງເນາະ ຄ້າງໝໍ້ນ້ຳໄວ້ໃຫ້ມັນຟົດ ແລ້ວຈັ່ງເອົາໄຟອອກໃຫ້ມັນອ່ອນໆ. ເຄີຍເຮັດແຕ່ກີ້ນະ ໃສ່ໄຟແຮງ ໄຟແຮງແລ້ວກໍປິດຝາໝໍ້ແດ່ເນາະ ເປີດຝາໝໍ້ອອກມານະ ເຕັມເບິດຊຶງ ໄຂ່ມັນລະເບີດ. ເອົາໄປໜຶ້ງເລີຍຈ້າ. ໂອ້ ໂຕນີ້ໃສ່ຫຼາຍໂພດ ບໍ່ຈັກວ່າມັນຊິສຸກຢູ່. ສຸກ ສຸກ. ແມ່ນບໍ່? ບໍ່ປິດຝາກໍໄດ້ເນາະ. ນີ້ພີ່ນ້ອງ ດຽວເຮົາຊິເອົາໄປໜຶ້ງເລີຍບາດນີ້. ໂອເຄຈ້າທຸກຄົນ ຄລິບນີ້ກໍຄືຊິບໍ່ໄດ້ຖ່າຍຍາວດອກ ມັນເດິກແລ້ວ. ຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມ ແລ້ວກໍຝາກຕິດຕາມ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ພໍ້ກັນຄລິບໜ້າ ໄປແລ້ວ ສະບາຍດີຈ້າ.